ຂອງເຂົາຫັ້ນມັນເປັນຈັ່ງຊັ້ນ. ໂດຍໆ ແຕ່ວ່າຂອງເຂົານີ້ມີເພື່ອນເດ້ເນາະ. ມັນເຂົາແບບ ເນາະ ພີ່ນ້ອງເອີຍ ກະບ່າວຕູນກະມາຄ່ຳພີ່ນ້ອງເນາະ ກະປະມານຢູ່ 2 ໂມງແລງ ມາບ້ານນ້ອງເດີມຄືເກົ່າພີ່ນ້ອງເອີຍ ມາອັບເດດບ້ານນ້ອງເດີມເນາະພີ່ນ້ອງເນາະ. ກະສຽງບໍ່ຢາກໄດ້ຍິນແດ່ ເພາະວ່າທາງນັ້ນກະໄດ້ເຮັດຊຸມໆຕ່າງໆຢູ່ເນາະ ກະຊິໄປລ້າໆ ກະອາຍເພິ່ນແດ່ ກະບ່າວຕູນກະໄດ້ຊື້ກ້ວຍມາຕ້ອນໃຫ້ທີມງານອ້າຍຊ່າງເຮົາເນາະ. ເອົາ ກ່ອນຊິໄປອັບເດດເບິ່ງເຮືອນກະກາບທັກທາຍສະບາຍດີເດີ ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ. ກະບ້ານນ້ອງເດີມມາຮອດໃສແລ້ວ ຄືບໜ້າເປັນແນວໃດແລ້ວ ກະໄປເບິ່ງນຳກັນເລີຍພີ່ນ້ອງເນາະ. ໄປ ກະໄປເບິ່ງນຳກັນເລີຍ ໄປ. ສະບາຍດີອ້າຍ ສະບາຍດີ. ໂດຍ ສະບາຍດີ. ສະບາຍດີນ້ອງເດັ່ນ. ເຂົ້າມາ ເຂົ້າມາ ຍັບເຂົ້າມາໃກ້ເລີຍ. ເອົາເບິ່ງເລີຍກ່ອນ ເຕືອນ ເມື່ອວານນີ້ກໍສ່ຳນີ້ ແຕ່ວ່າທີ່ສຳຄັນກໍຄັນໄດແລ້ວ ແລ້ວ ຢ່າມາວະ ຢ່າມາໃກ້ເລີຍ ກ່ອນນັ້ນສຽງບໍ່ໄດ້ຍິນ. ຄັກໆ ຮູ້ສຶກວ່າປູນໜ້ອຍບໍ່ນີ້ເນາະ? ປູນໜ້ອຍເນາະ ປູນໜ້ອຍແລ້ວມັນແຕ່ແບບຊາຍຫຼາຍ. ຊິບໍ່ຂຽນໃສ່ບໍ່ ຊື່ທີມງານສ້າງນີ້ນະ ບໍ່ ອ້າຍແດງ ຮະ ຊິບໍ່ຂຽນບໍ່ ຊື່ສ້າງຢູ່ນີ້? ບໍ່ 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 ບໍ່ຂຽນເນາະ. ຄັກໆ ໜຶ່ງ ສອງ ສາມ ສີ່ ຫ້າ ຄັນໄດນີ້ຫ້າຄັນ ປານໃດເນາະ ຂອງເພິ່ນ ສິບປາຍລົງນະ ສິບປາຍວ່າເນາະ. ໄປ ໄປຫາອ້າຍຊ່າງກ່ອນ. ສະບາຍດີເດີ. ໂດຍ ສະບາຍດີ. ເອົາ ໂອ້ຍ ຂອບໃຈ. ໂອ້ຍ ໄດ້ກິນຂອງຫວານແລ້ວ. ເອົາ ຂອບໃຈຫຼາຍໆ. ຊິໄດ້ມື້ນີ້ຮອດໃສແລ້ວມື້ນີ້? ເອົາ ຢ່າມາເບິ່ງຕາກ້ອງ ຊິຖາມ ມື້ນີ້ຖືວ່າສຳເລັດແລ້ວເນາະ. ເຮົາກໍບໍ່ຈັກຊິບັນຍາຍອັນໃດລະ ເພາະວ່າຄັນໄດມັນກໍຈົບຢູ່ໝ່ອງຄັນໄດແຫຼະ. ຈົບຢູ່ຄັນໄດແລ້ວເນາະ. ໂດຍ ແຕ່ວ່າສີນີ້ຍັງຊິລົງບໍ່? ສີ ສີນີ້ບໍ່? ຄັນມີກໍລົງ. ຄັນມີກໍລົງເນາະ. ແມ່ນ. ແຕ່ສຳລັບນຳບ່າວຕູນເອງກໍບໍ່ມີ ງົບສີນີ້ບໍ່ມີ ແຕ່ວ່າກໍເຫັນໃນຄອມເມັນຢູ່ ເພິ່ນແມ່ນວ່າ ເອົາ ງົບສີບໍ່ມີ ແລ້ວງົບເຮືອນຄົວນີ້ມີແລ້ວບໍ່ ເພິ່ນວ່າ. ເພາະວ່າຕາມແຜນນີ້ມີບໍ່ເຮືອນຄົວນີ້? ເພິ່ນມີເນາະ. ແລ້ວຊິເອົາຕົວເຮືອນຄົວເກົ່າເລີຍບໍ່? ກໍບໍ່ຮູ້ຄືກັນ. ແຕ່ວ່າສຳລັບໃນງົບໃນຂອງບ່າວຕູນນີ້ ນຳບ່າວຕູນນີ້ບໍ່ມີເດີ ເພິ່ນວ່າເດີເນາະ. ບໍ່ຮູ້ວ່ານຳບ່າວເຈັບກັບບ່າວອານົງນີ້ມີຫຼືບໍ່ ງົບເຮືອນຄົວກັບງົບສີ ແຕ່ນຳບ່າວຕູນນີ້ບໍ່ມີ. ແຕ່ວ່າຫຼັງໃຫຍ່ ເຮືອນໃຫຍ່ນີ້ສຳເລັດຮຽບຮ້ອຍເນາະ. ເຈົ້າ. ເປັນທີ່ເສັດ ເຂົາເອີ້ນວ່າຫຍັງ ເສັດສິ້ນ. ແມ່ນ. ລວມທັງໝົດຈັກມື້? 22 22 ມື້ເນາະ. ແມ່ນ. ນັບແຕ່ເລີ່ມຕົ້ນເລີຍ 22 ມື້. 22 ມື້. ກໍສາມາດເຂົ້າໄປເບິ່ງໃນຄລິບເກົ່າໄດ້ວ່າມັນເທົ່າໃດ ເພາະວ່າເຮົາກໍໄດ້ລົງມາເລື້ອຍໆ ເລື້ອຍໆ ເລື້ອຍໆ ນັບແຕ່ເລີ່ມເຮັດເລີຍ. ຄັກໆໆ ບັດນີ້ ແຕ່ວ່າຮູ້ສຶກວ່າປູນມັນໜ້ອຍເນາະ. ປູນນີ້ບໍ່? ແມ່ນ. ບໍ່ໄດ້ໜ້ອຍເດ້. ຫຼາຍລະບາດ. ເພາະວ່າເຫັນຊາຍຫຼາຍ ແຕ່ວ່າຍັງບໍ່ທັນແຫ້ງບໍ່? ອັນນີ້ເຮົາໂບກ ມັນກໍຕ້ອງມີຊາຍເນາະ. ເພາະວ່າເຮົາເທແລ້ວ ເທແລ້ວເຮົາກໍເອົາຊາຍໂບກ. ໂດຍໆໆໆ ບໍ່ຢາກເຫັນຮອຍ. ໂດຍໆໆ ເຮົາກໍເປິໄປໃສ່ ຈັ່ງຫຼາຍ ຫຼາຍແລ້ວ ແຮ່ກໍຫຼາຍ. ໂດຍໆໆ ແຕ່ວ່າສະເພາະເຮືອນໃຫຍ່ນີ້ ຄັນບໍ່ມີອີກ ມີແຜນຕໍ່ໄປ ຄັນບໍ່ມີເນາະ ແຕ່ວ່າ 100% ແລ້ວ. ແມ່ນ. ຄັນບໍ່ມີອີກ ເພິ່ນຕື່ມອີກ ເຮັດອັນນີ້ແດ່ ເຮັດອັນນັ້ນແດ່ ຄັນວ່າ 100% ແລ້ວນີ້ ບໍ່ມີວຽກຕື່ມ ກໍຖືວ່າສຳເລັດສ່ຳນີ້ແຫຼະ. ຄັນວ່າຍັງມີວຽກຕື່ມ ກໍອາດຈະວ່າຊິໄດ້ເທພື້ນນີ້ແຫຼະເນາະ. ໂດຍໆ ຕາມແຜນເພິ່ນຫັ້ນນະ ຕາມເຮົາເບິ່ງຄລິບເຮືອນຂອງເຂົາເນາະ ຕາມແບບຂອງເຂົາຫັ້ນນະ ມັນຕ້ອງໄດ້ເທພື້ນລົງ. ແມ່ນ ຄັນເທພື້ນມັນກໍແຮ່ງຄັກຕື່ມເລີຍເນາະ. ຈ້າ ຂະໜາດວ່າບໍ່ໄດ້ເທພື້ນນີ້ຍັງຄັກ. ຖ້າບ່າວຕູນມີແຜນຊິເຮັດເຮືອນນີ້ກໍຊິຫາຊ່າງແອງນັ້ນໄປເຮັດ. ໂອເຄ ຍິນດີ. ຄັນມີແຜນແບບງາມ ເຫັນສີມືແລ້ວຄັກ ສຸດຍອດເນາະ. ຄັກໆ ກິນເຂົ້າກິນນ້ຳແລ້ວຫວາ? ກິນແລ້ວ. ກິນແລ້ວ. ນ້ອງກໍມາຊ້າມື້ນີ້ ວ່າຊິໂທອ້າຍນົງວ່າ ທີມງານອ້າຍຊ່າງກິນເຂົ້າແລ້ວບໍ່? ຄັນຍັງກໍວ່າຊິຊື້ ມາກິນມາເລີຍ ມາກິນນຳກັນຢູ່ນີ້ແຫຼະ. ແຕ່ວ່າຄັນກິນແລ້ວກະດີ ແຕ່ວ່າມາຊ່ວຍແດ່ ມັນມາສາຍ 2 ໂມງມາ ຝົນຕົກແດ່ຢູ່ບ້ານນະ ຕົກ ການເດີນທາງກໍລຳບາກແດ່ ຕົກຕະຫຼອດເລີຍເດ້ ຕະຫຼອດ ກໍຊິອອກມາແລ້ວກໍໄດ້ຝົນຕົກລັດໜ້າ ກັບຄືນອີກ. ພໍດີໄອ້ນົງໄດ້ມາກ່ອນ ໄອ້ນົງມາແຕ່ເຊົ້າ. ມື້ອື່ນນີ້ກໍຍັງມາເນາະ ມື້ອື່ນ ຫຼືວ່າບໍ່ມາແລ້ວມື້ອື່ນ? ບໍ່ໄດ້ມາແລ້ວ ມື້ອື່ນບໍ່ໄດ້ມາແລ້ວເນາະ. ຄືແຈ້ງເດີ ຖ້າແຈ້ງທາງ FC ເພາະວ່າມື້ອື່ນນີ້ທາງທີມງານຊ່າງເຮົາກໍບໍ່ໄດ້ມາແລ້ວມື້ອື່ນ ຄັນບໍ່ມີແຜນຕໍ່ໄປເນາະ. ແມ່ນ ຖ້າມີແຜນຕໍ່ໄປກໍທີມງານເຮົາກໍໄດ້ແຈ້ງທາງອ້າຍຊ່າງອີກ ວ່າມັນຈະມີໂຕນີ້ໂຕນັ້ນເດີ. ແມ່ນ ເນາະ ກໍຄືຫຼັກໆເລີຍແມ່ນຕອນນີ້ແມ່ນສີ ວ່າສີຍັງບໍ່ທັນໄດ້ ກໍບໍ່ຮູ້ວ່ານຳໃຫ້ບ່າວນົງກັບບ່າວເຈັບນີ້ມີຫຼືບໍ່. ທາງນຳບ່າວຕູນນີ້ມັນບໍ່ມີ ພີ່ນ້ອງເອີຍ. ຖ້າມີນີ້ບ່າວຕູນຊື້ເລີຍ ສີນີ້ມາໃສ່ເລີຍ ລົງສີເລີຍເນາະ. ກິນໄດ້ໝາກກ້ວຍຫັ້ນເດ້. ຈ້າ ຈ້າ ເມື່ອຍໆນີ້ ເອົາມາລອງເບິ່ງ ລອງເດ້. ຊື້ມານຳແຄມທາງດອກ ໝາກກ້ວຍແຄມທາງ ບໍ່ຮູ້ວ່າແຊບຫຼືບໍ່. ສ່ຳໝາກກ້ວຍຢູ່ແລ້ວເນາະ. ຢ້ານວ່າໝາກກ້ວຍດິບ ແຕ່ວ່າມາປະດົນມັນກໍສຸກເອງ. ດຳແຮງຄັກເລີຍ ແຮງສຸກເລະກວ່ານີ້ແຮງແຊບ. ແມ່ນບໍ່? ມື້ນັ້ນໄດ້ກິນຢູ່ບໍ່? ມື້ນັ້ນບໍ່? ຊ່າງລາວມັນບໍ່ໄດ້ກິນ ບໍ່ ມັນເລະ. ບໍ່ແມ່ນ ບັດທາງນ້ອງນຸ່ງກິນລູກຫຼານ. ອໍ ເພາະວ່າທາງບ່າວຕູນຊື້ມາ ເຮົາກໍພາກວ່າມື້ອື່ນເຮົາຊິກິນເນາະ ບັດນີ້ພາກໄວ້ຢູ່ນີ້ ບັດລູກຫຼານເຂົາມາຫຼິ້ນ ເຂົາກິນ. ໂອ້ ເປັນຫຍັງເນາະ ປົກກະຕິເນາະ ເດັກນ້ອຍເຂົາມາກໍຢາກ ເຂົາຢາກ. ຄິດວ່າຍັງບໍ່ທັນໄດ້ກິນເຂົ້າ ກະນ້ອງກໍໄດ້ຊື້ໝາກຖົ່ວຢູ່ ວ່າຈະໃຫ້ນ້ອງເດີມຕຳຖົ່ວໃນມື້ແລງນັ້ນແຫຼະ ວ່າຊິພານ້ອງເດີມເອົາຖົ່ວໃຫ້ ແລ້ວກໍຕຳໃຫ້ທາງທີມງານໄດ້ຊ່າງກິນນຳກັນມື້ແລງນີ້. ນີ້ເພິ່ນກໍໄປຕັດພື້ນຢູ່ພຸ້ນ ທົ່ງຫວາຍພຸ້ນ. ໂອ້ ໄປຕັດພື້ນຫວາ? ແມ່ນ. ເອີ ກໍມີແຕ່ຫານ້ອງເດັ່ນເດີຊັ້ນ ຮັບໝາກຖົ່ວກໍໃຫ້ນ້ອງເດັ່ນເລີຍຊັ້ນນະ. ຄິດວ່າແລ້ວວຽກນີ້ກໍ ອ້າຍຊິເຮັດຫຍັງຕໍ່? ຫຍັບມາເບິ່ງ ຊິນັ່ງລົມກັບອ້າຍຊ່າງກ່ອນ. ມັນແລ້ວແລ້ວກໍເຮັດວຽກຕົວເອງນີ້ແຫຼະ. ອໍ ອ້າຍກໍໄດ້ປູກມັນບໍ່? ໂດຍ. ປູກມັນເນາະ ຫຼາຍບໍ່? ກໍບໍ່ຫຼາຍ ເພາະວ່າດິນເຮົາບໍ່ຫຼາຍ ປະມານເຮັກຕາໜຶ່ງນີ້ແຫຼະ. ເຮັກຕາໜຶ່ງ. ປີນີ້ນີ້ ຂໍໂທດຫຼາຍໆ ປີນີ້ນີ້ອ້າຍໄດ້ເທົ່າໃດ? ປີນີ້ລວມມາກໍໄດ້ປະມານ 12 ລ້ານ. 12 ລ້ານບໍ່? ເພາະວ່າດິນເຮົາບໍ່ຫຼາຍ. ໜຶ່ງດິນບໍ່ຫຼາຍ ສອງລາຄາມັນກໍລົງ. ລາຄາລົງ. ປີນີ້ນີ້ ໂອ້ ອີ່ຕົນທາງປະຊາຊົນເຮົານີ້ແຫຼະ ແມ່ນ ຊາວກະເສດຕະກອນເຮົານີ້ແຫຼະ. ເອົາລົດເຂົ້າໄປໄຖເນາະ ໄປໄຖ ຍັງບໍ່ພໍຄ່າໄຖຊ້ຳ. ຄ່າໄຖເທົ່າໃດ? ຄ່າໄຖ ຄ່າໄຖກໍ 4 ລ້ານ. ຄ່າໄຖ 4 ລ້ານ. ແມ່ນ 4 ລ້ານ ແລ້ວເຮົາມາເກັບກ່ຽວຫຍັງ ມັນກໍໄດ້ບໍ່ຫຼາຍນະ. ເວົ້າເລື່ອງແລ້ວ ມັນກໍໄປຊື້ຫຼອກຊື້ລຳນີ້ຫຍັງອີກເນາະ. ແມ່ນ ອັນນີ້ກໍຕ້ອງຊື້ເບິດຫັ້ນນະ ຄືລຳຄືຫຍັງ ຊື້ເບິດ. ກະມັນຮອດລະດູໄຖນາເດ້ຍາມນີ້. ແມ່ນ ອ້າຍກໍໄດ້ເຮັດນາບໍ່? ເຮັດແລ້ວ. ເອີ ບ່າວຕູນຈະໄດ້ມາຊ່ອຍ ຄັນອ້າຍຫາ ຄັນອ້າຍແດງຫານີ້ ຊິໄດ້ລົງມາຊ່ອຍ ຄັນບໍ່ໄດ້ຄາໄປທາງອື່ນ ຈະໄດ້ມາຊ່ອຍອ້າຍແດງໄຖນາ ດຳນາຊະ ໄຖນາກໍໄດ້ ດຳກໍໄດ້. ຄັນອ້າຍແດງເພິ່ນຫາໄດ້ ຄັນເພິ່ນບໍ່ຫາ ເຮົາກໍຈັກຊິໄປແນວໃດເນາະ ເພິ່ນບໍ່ໄດ້ຫາເຮົາ. ບັດຮອດມື້ບາງທີອາດຈະຫາກໍມີ. ກໍຊິໄດ້ອັບເດດເລີຍ ອັບເດດເບິ່ງຊີວິດຊ່າງແນວໃດ. ກໍຖືວ່າຜູ້ໜຶ່ງແຫຼະ ທີ່ພໍ່ໆແມ່ໆຮູ້ຈັກ ທັງອ້າຍຊ່າງ ຫຼືວ່າອ້າຍແດງ ຊ່າງ ກໍຄືຊ່າງທີ່ເຮັດເຮືອນຂອງນ້ອງເດີມເພິ່ນວ່າເນາະ. ເພິ່ນເຮັດກໍຄ່ອຍໆເຮັດເພື່ອລະອຽດນະ ບໍ່ໄດ້ຟ້າວ ບໍ່ໄດ້ຟ້າວ ເຮັດໃຫ້ມັນລະອຽດ ເຮັດໄວດີກວ່າບໍ່ງາມເນາະ. ເຮັດຊ້າໃຫ້ມັນລະອຽດ ຊ້າດີກວ່າ. ອັນນີ້ກໍບໍ່ໄດ້ຊ້າເດ້ ໃຊ້ເວລາກໍບໍ່ເດືອນ ຖ້າບໍ່ໄດ້ຊ້າ ກໍເຮັດຕາມແຜນໄປນຳ. ແມ່ນ ເຮັດຕາມແຜນ ເພາະວ່າ ກໍຟັງ FC ໄປນຳ. ແມ່ນ FC ວ່າ ເອີ ຕົວນັ້ນບໍ່ດີ ເຮົາກໍແກ້ໄປນຳ. ແມ່ນ ຟັງຜູ້ໃຫຍ່ເພິ່ນນະ. ຄັນເຮັດແບບວ່າສ່ຳແລ້ວ ສ່ຳ ຄືແບບນັ້ນ ຄືສົມມຸດວ່າເຮັດຄືເຮືອນອ້າຍນ້ອຍຫັ້ນເນາະ. ເຈົ້າ. ກໍແລ້ວໄວ້ ເຮັດຕຸ່ມໆຕາມໆ ຕຸ່ມໆໆ ຊ່ຳນີ້ໄດ້ ປະມານ 5 ມື້ກໍແລ້ວ. ເອີ ຊ່ຳນັ້ນແຫຼະ. ເຮົາແບບວ່າຕາມໃຈເຮົາເດ້ ເຮົາຈະເຮັດຈັ່ງໃດກໍໄດ້ ເພາະວ່າມັນອັນນະ ຂໍແຕ່ວ່າຫຼັງຄາບໍ່ຮົ່ວແລ້ວກໍພໍ ຄືລາວວ່າ. ໂດຍໆ ເຈົ້າພາບເພິ່ນມັກຈັ່ງຊັ້ນເດ້. ໂດຍໆ ແລ້ວເລື່ອງຝາແອ້ມປົກກະຕິເຮົາໄປຕອບເໜັບເອົາ ຂອງເພິ່ນນີ້. ທາງເຮົາກໍເນາະ ທາງເຮົາກໍໄດ້ຮູ້ຈັກກັບອ້າຍແດງກໍພໍປະມານແລ້ວເນາະ ແຕ່ບໍ່ໄດ້ຖາມ ບໍ່ໄດ້ຫຍັງໃນອ້າຍແດງ ໃນຄອບຄົວໃນແບບເປັນແນວໃດນະ ເຮົາບໍ່ກ້າຖາມ. ຊິເປັນຫຍັງ? ຄືຄອບຄົວອ້າຍແດງເປັນແນວໃດນະ ຖາມໂລດ ບໍ່ກ້າຖາມນະ. ຄັນຊັ້ນກໍຊິຂໍຖາມເລີຍ ອ້າຍແດງມີຄອບຄົວແລ້ວເນາະ? ໂດຍ. ແລ້ວກໍມີລູກຈັກຄົນແລ້ວ? ມີລູກສອງຄົນ. ສອງຄົນເນາະ. ເຈົ້າ. ຢູ່ບ້ານກຳກອກ. ໂດຍ. ມີເວລາຈະໄດ້ໄປຢາມອ້າຍແດງເພິ່ນ ໄດ້ໄປຢາມ ແຕ່ວ່າບໍ່ມີເວລາ ອັນນີ້ຍັງບໍ່ທັນໄດ້ຮູ້ເດ້ ເຮືອນອ້າຍແດງຢູ່ໃສເດ້. ຈ້າ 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 ອັນບ່າວເຈັບເພິ່ນຮູ້ແລ້ວ ມື້ນັ້ນໄປເອົາໄມ້ເຊື້ອລາກັບປູນນີ້. ໂດຍໆ ເຮັດຕີນກະໄດເນາະ. ໂດຍໆ ຫຼັກໆ ນັ້ນແຫຼະ ອ້າຍແດງນີ້ເຮັດຫຍັງຫຼັກໆ? ແບບອາຊີບຫຼັກເລີຍ ແບບຫຼັກ ຮູ້ສຶກວ່າແບບອາຊີບຫຼັກເລີຍນະ ເຮັດຫຍັງ? ຊາວນານີ້ແຫຼະ. ຊາວນາເນາະ. ໂດຍ. ແຕ່ວ່າເຮືອນນີ້ກໍເປັນຍາມເປັນຍາມ. ໂດຍ. ຄັນມີຄົນຫາກໍເຮັດ ບໍ່ມີກໍເຮັດແນວອື່ນ. ແມ່ນ. ແຕ່ບ່າວຕູນເຊື່ອວ່າຫຼັງຈາກທີ່ເພິ່ນເຫັນຫຼັງນີ້ແລ້ວນີ້ ຄືຊິມີງານຢູ່ ກໍງາມເນາະເຮືອນເນາະ. ໂດຍໆ. ຈົນແບບໄດ້ຍິນຂ່າວວ່າຊ່າງລຳວ່າຢູ່ໃນບ້ານນີ້ ມີຄົນຢູ່ໃນບ້ານນີ້ເຮັດແບບນີ້ ອີກຫຼັງທີສອງ. ແມ່ນ. ເຂົາເຮັດຕາມແບບນີ້ ເຂົາມາເບິ່ງເຮົາເຮັດແລ້ວ ເຂົາກໍເຫັນແນວນີ້ ໂອ້ ເຂົາມັນງາມ ເຂົາກໍຮຽນແບບເຮັດໄປນຳ. ຄິດວ່າເພິ່ນຊິຫາທາງທີມງານເຮົາເລີຍໄປເຮັດ ບໍ່ຫາເນາະ. ເພາະເພິ່ນບໍ່ມີເງິນ. ອໍ ເພິ່ນບໍ່ມີງົບ ບໍ່ມີເງິນ ລາວກໍເຮັດພໍໄດ້ ລາວເຮັດເອງ. ໂດຍໆໆ ແຕ່ວ່າເພິ່ນມາເບິ່ງແບບຕາມແບບເຮົານີ້ເນາະ. ແມ່ນ. ແລ້ວກໍໄປເຮັດຢູ່ພຸ້ນ ແຕ່ບໍ່ຮູ້ວ່າຊິຖືກຕາມແບບເປະຫຼືບໍ່ກໍບໍ່ຮູ້. ຂະໜາດຂອງເຮົາຍັງບໍ່ຖືກຕາມແບບຂອງເຂົາເນາະ ແຕ່ວ່າມັນງາມຄົນລະແບບວ່າຊັ້ນຊະ. ແມ່ນໆ. ເບິ່ງທາງເຂົານີ້ ເບິ່ງທາງຄືໃນຮູບນະ ຕາມແບບທີ່ຕາມອ້າຍຈຽງເພິ່ນສົ່ງມາຕອນນັ້ນ ກໍແບບຄືແບບນີ້ແຫຼະ ແຕ່ວ່າບໍ່ມີດອກຊິຖືກເປະໆໆທຸກຈຸດ. ແມ່ນ. ເບິ່ງຂອງເຂົາງາມຂອງເຂົາ ມາເບິ່ງຂອງເຮົາບັດງາມຂອງເຮົາ. ແມ່ນ. ອັນນີ້ງາມ. ວ່າຄັນວ່າມາເອົາສີຟ້າຄືກັນ ມັນກໍ ມັນຈະຄືກັນເລີຍເນາະ. ເອີ ມັນກໍຄືກັນໂລດໃດ໋. ອັນນີ້ກໍງາມເລີຍນີ້ແຫຼະ ແຕ່ວ່າຍັງ ຖ້າມີງົບກໍ ແຕ່ວ່າຫຼັກໆຕອນນີ້ເນາະ ພີ່ນ້ອງເນາະ ກໍຖ້າມີງົບນັ້ນແມ່ນນະ ໜຶ່ງນີ້ເທພື້ນ ສອງຫ້ອງຄົວ ສາມຫ້ອງນ້ຳ ເບິດສ່ຳນັ້ນ. ແຕ່ວ່າຫ້ອງນ້ຳນີ້ ບ່ອນຄຸມສະອາດຫ້ອງນ້ຳ ແຕ່ວ່າມັນ ຖ້າບໍ່ມີຫ້ອງນ້ຳນີ້ຢູ່ໄດ້ບໍ່? ກໍຢູ່ໄດ້ເນາະ ບໍ່ມີຫ້ອງນ້ຳກໍຢູ່ໄດ້. ນີ້ເດ້ ຂອງເຂົາ ເພາະວ່າເຂົາລົງສີ ມັນກໍຖືກໝົດໂລດນະ. ໂອ້ ແມ່ນແຫຼະ ຖືກເບິດ. ແຕ່ວ່າກັນໄດຂອງເຮົານີ້ຊິງາມກວ່າ. ແນວໃດຄືວ່າຈັ່ງຊັ້ນ? ເອົ້າ ມັນຂອງເຮົາ ເຮົາໄດ້ເຮັດນີ້ເດ້ ເຮັດທາງຂຶ້ນ. ໂອ້ ຂອງເພິ່ນກໍມີເດ້ນີ້. ເອີ ຂອງເພິ່ນມີຢູ່ ແຕ່ວ່າມັນອັນນັ້ນເລີຍ ມັນສະເໝີກັນເລີຍ ເຫັນບໍ່? ອໍ ເນາະ. ອັນນັ້ນ ອັນນ່າ ບ່າວຕູນວ່າ ບັດນີ້ມັນບໍ່ຕ່ຳບໍ່? ຂອງເຂົາຫັ້ນມັນເປັນຈັ່ງຊັ້ນ. ໂດຍໆ ແຕ່ວ່າຂອງເຂົານີ້ມີພື້ນເດ້ເນາະ. ມັນເຂົາແບບປະເທດລວດເລີຍ. ແມ່ນໆ ມັນສະເໝີເລີຍ. ແລ້ວຂອງເຮົານີ້ຢາກສູງໜ້ອຍໜຶ່ງ ເຮົາເຫັນ. ໂດຍໆ ຂອງເຮົາຍັງບໍ່ມີພື້ນເນາະ. ໂດຍ ຖ້າມີພື້ນນີ້ ໂອເຄ ສຸດຍອດເລີຍຄັກ. ມັນກະເປືອງບໍ່ຫຼາຍເນາະ ເຮົາກະຊື້ພຽງແຕ່ວ່າ ຄືຈັ່ງຊີ້ແຫຼະ ດິນບລັອກປະມານ 10 20 ກ້ອນນີ້ແຫຼະ. 20 ກ້ອນບໍ່ໄດ້. ເອີ 20 ປາຍນີ້ແຫຼະ 20 ປາຍກ້ອນ. ໄດ້ຍິນວ່າດິນບລັອກນີ້ ອ້າຍເອົາຂອງອ້າຍກ່ອນມາໃສ່. ແມ່ນ ເພາະມື້ນັ້ນຢາງລົດອ່ອນ ເຮົາ ໂດຍໆ ຊິແກ້ມາຫຼາຍກໍຢ້ານມັນລະເບີດ. ໂດຍໆ ມັນກໍຊິຊໍ້ມັນຍາກອີກເນາະ. ໂດຍໆ ລົດມັນກໍເກົ່າ ເຮົາກໍເອົາສ່ຳມັນພໍດີ ແລ້ວກໍເວົ້ານຳບ່າວເຈັບວ່າ ໂດຍໆ ໂຕນີ້ດິນບລັອກນີ້ ຄັນວ່າເຮົາກໍຊິບໍ່ໄດ້ເອົາເກີນໂຮງງານເຂົາດອກ ມີແຕ່ວ່າເອົາສ່ຳເຂົາຂາຍຫັ້ນແຫຼະ. ໂດຍໆ ການແກ້ໄຂ ເພາະວ່າມັນສະບາຍ ສະບາຍກວ່າກັນ ເພາະວ່າມັນມີຢູ່ນີ້ແຫຼະ ເອົາ. ໂດຍ ນ້ອງຢາກຖາມອ້າຍວ່ານະ ທີ່ອ້າຍມາເຮັດວຽກນ້ອງເດີມນີ້ ມັນມີຄວາມຫຍຸ້ງຍາກປານໃດ ແລ້ວກະມັນມີຜົນກະທົບຫຍັງແດ່ຕໍ່ວຽກສ່ວນໂຕຂອງອ້າຍ ວຽກໃນຄອບຄົວນະ ແລະກະມີຜົນດີບ່ອນໃດ ອ້າຍພໍເວົ້າໄດ້ບໍ່? ມັນກະມີຜົນກະທົບ ມັນກະມີເນາະ ແຕ່ວ່າເຮົາວາງແຜນອອກ ມັນຖືກກັນໃນຄອບຄົວ ແລ້ວກະບໍ່ມີບັນຫາ. ໂດຍໆໆໆ ເພາະວ່າເຮົາກໍຕັ້ງໃຈມາເຮັດໂຕນີ້ແລ້ວ. ໂດຍ ໂດຍ ໂດຍ. ທາງຄອບຄົວເຮົາກໍໃຫ້ເຂົາເຮັດນະ ວ່າຈັ່ງຊັ້ນ. ໂດຍ ຄືສົມມຸດວ່າປູກມັນ ອ້າຍກໍໃຊ້ເວລາໄດ້ ແບບວ່າເຮົາພັກມື້ໜຶ່ງສອງມື້ ເຮົາກໍໄປຫາ ໂດຍ ອັນນັ້ນໄປຊ່ອຍປູກນະ. ໂດຍ ແຕ່ວ່າທາງຄອບຄົວເຮົາກໍໄດ້ເງິນ ເຮົາກໍໃຫ້ເຂົາໄປນຳແດ່ ຈ້າງເຂົານຳແດ່ນະ. ໂດຍ ວຽກທີ່ເຮົາມັນບໍ່ທັນນະ. ໂດຍ ໂດຍ ເປັນແບບນັ້ນ ເຮົາກໍບໍ່ໄດ້ໃຊ້ຫຍັງດອກ ໄດ້ເງິນກໍໄປໃຊ້ຫັ້ນແຫຼະ. ໂດຍ ໂດຍ ໂດຍ. ແຕ່ວ່າມັນກໍ ແຕ່ວ່າມັນຍາກໜ້ອຍໜຶ່ງ ທີ່ວ່າເຮົາຍັງບໍ່ທັນໄດ້ເຄີຍເຮັດເນາະ. ແມ່ນ. ຍັງບໍ່ທັນໄດ້ເຄີຍເຮັດ ແບບວ່າເຮົາຊິມາເຮັດໃຫ້ມັນຖືກໃຈໝູ່ຫັ້ນ ໂຕນີ້ມັນແບບວ່າກົດດັນເຮົາ ແບບວ່າ ໂອ້ ຢ້ານແຕ່ມັນຜິດ ໂຕນີ້ມັນຜິດຫັ້ນນະ. ແລ້ວບໍ່ເຄີຍເຮັດແບບນີ້ບໍ່? ເຈົ້າ. ອໍ. ແບບວ່າເຮົາເຄີຍເຮັດແລ້ວ ຄັນວ່າເຮົາເຮັດແລ້ວ ຄືຈັ່ງຊີ້ ເຮົາລົງມືເຮັດແລ້ວ ຕໍ່ໜ້າມັນກໍງ່າຍ. ໂດຍ ໂດຍ. ເນາະ ເຮົາກໍເວົ້າກັນ ແບບວ່າເຮົາສາມຄົນນີ້ມັນຊ່າງຢູ່ເນາະ ມັນກໍນຳກັນ ບາງທີມັນກໍບໍ່ເອົາແຜນກັນ ມັນກໍບໍ່ໄດ້ງາມເດ້. ເຮົາຕ້ອງເອົາແຜນນຳກັນນະ ຕ້ອງເຊື່ອໃຈກັນນະ. ເຮົາເວົ້າວ່າໄປຈັ່ງຊັ້ນແຫຼະ ໃຫ້ມັນລະອຽດແນວນັ້ນແນວນັ້ນ. ໂດຍ ໂດຍ ມັນກໍຕ້ອງວ່າແນະນຳກັນໂຕນັ້ນ. ໂດຍ ບັດນີ້ເຮົາໄດ້ເຮັດແລ້ວ ຄືຈັ່ງຊີ້ແຫຼະ ມັນກໍເຂົ້າໃຈງ່າຍ ເຂົ້າໃຈກັນງ່າຍ ແລ້ວກໍໂອເຄ ງານກໍເດີນໄວ. ໂດຍ ໂດຍ. ເລື່ອງວ່າອຸປະສັກຫຍັງບໍ່ມີຫຍັງດອກ ເພາະວ່າໃນຄອບຄົວເຮົາກໍແຈ້ງເຂົາແລ້ວ ເຂົາກໍເຫັນດີ. ໂດຍ ໂດຍ ໂດຍ. ແລ້ວຜົນດີເດ້ ຜົນດີຕໍ່ອ້າຍເດ້ ທີ່ໄດ້ມາເຮັດເຮືອນນ້ອງເດີມນີ້ ຜົນດີ? ຜົນດີກໍຄືຈັ່ງຊີ້ແຫຼະເນາະ ຖ້າວ່ານ້ອງນຸ່ງວ່າ ໂອ້ ງາມແຫຼະ ທາງພວກເຮົາຜູ້ເຮັດກໍດີໃຈແຫຼະ. ມີແຕ່ເຮົາບໍ່ຈັກຊິວ່າຈັ່ງໃດ ຄັນວ່າບາງຄົນວ່າເຮົາເຮັດໝົດຄວາມສາມາດແຫຼະ ຜູ້ນັ້ນກໍຕິ ໂອ້ຍ ຂີ້ລ້າຍຈັ່ງຊັ້ນຊີ້ ແຕ່ວ່າເຮົາກໍກຳລັງໃຈບໍ່ມີແລ້ວ. ທໍ້ເນາະ. ໂດຍ. ບໍ່ວ່າທໍ້. ແຕ່ວ່າເຮົາເຮັດມາ ຜູ້ໃດກໍວ່າ ໂອ້ ງາມແລ້ວນີ້ ຖືວ່າເຮົາກໍດີໃຈ ເພາະວ່າເຮົາກໍເປັນຊ່າງເນາະ ບໍ່ຢາກໃຫ້ແບບວ່າ ບໍ່ຢາກໃຫ້ວ່າ ໂອ້ ໝູ່ວ່າ ໝູ່ເບິ່ງມັນຂີ້ລ້າຍ ເຮົາເອງເຮັດກໍຂີ້ລ້າຍ ແລະ ໝູ່ຕິກໍວ່າຂີ້ລ້າຍ ແລະ ນຳມັນຂີ້ລ້າຍເນາະ. ຄັນວ່າ ໂດຍ ໂດຍ ຄົນອື່ນເບິ່ງວ່າງາມ ເຮົາກໍວ່າງາມຫັ້ນແຫຼະ ບໍ່ວ່າອັນນັ້ນດອກ. ໂຕນີ້ມັນກະ ເຮົາກໍຕ້ອງຍອມຮັບ ທີ່ວ່າເຮົາເຮັດອອກມານີ້ ເຮົາໄດ້ສ່ຳນີ້ ເຮົາກະ ໂອ້ ດີໃຈແລ້ວ. ໂດຍ. ແຕ່ວ່າເຮົາກະເຮັດມາໄດ້ສ່ຳນີ້ນະ ແທນທີ່ເຮົາສາມຄົນຍັງບໍ່ທັນໄດ້ໄປນຳກັນ. ນີ້ຖືວ່າງານແລກເນາະ. ໂດຍ. ງານແລກ. ຖືວ່າງານແລກ. ງານແລກ ກໍຄືຄລິບກ່ອນນະ ບໍ່ຕູນເຄີຍຖາມຢູ່ວ່າ ຖ້າສົມມຸດວ່າບໍ່ແມ່ນເຮືອນນ້ອງເດີມ ຖ້າແມ່ນຜູ້ອື່ນມາຈ້າງມາໃຫ້ໄປເຮັດ ຄິດວ່າລາຄາເທົ່າໃດ? ແມ່ນລາຄານີ້ເລີຍບໍ່? ໂຕນີ້ນີ້ຮັບປາກບໍ່ໄດ້ ເພາະວ່າ ສົມມຸດໃນຂະໜາດສ່ຳເຮືອນນ້ອງເດີມນີ້. ໂດຍ ຮັບປາກບໍ່ໄດ້ ຊິໄປເຮັດໝ່ອງອື່ນສ່ຳນີ້ບໍ່ ມັນກະເວົ້າສະຖານໜຶ່ງອີກ ເພາະວ່າເຮົາຢູ່ນີ້ ເຮົາກະ ມັນກະ ເໝາະກັນກັບດິນນາເຮົາເນາະ ເພາະວ່າເຮົາອອກມາຄົວສວນເຮົາກະຢູ່ນີ້. ເປັດໄກ່ເຮົາລ້ຽງ ເຮົາເກືອຕອນເຊົ້າມາ ເຮົາກໍເກືອຕອນແລງມາ ເຮົາເກືອຢູ່ນີ້ເນາະ ມັນງ່າຍ. ແຕ່ວ່າເຮົາກະຮັບໃຊ້ຢູ່ນີ້ເດ້. ໂດຍ ມັນເປັນອັນນັ້ນ ຮັບໃຊ້ວ່າສັດເຮົາມັນຢູ່ນີ້ນະ ສະຖານທີ່ມັນ ເຮົາກໍບໍ່ໄດ້ສິ້ນເປືອງຫຼາຍເນາະ. ໂດຍ ຄັນວ່າໄປເຮັດທາງອື່ນ ແລ້ວກະໝ່ອງນີ້ເຮົາກໍບໍ່ໄດ້ຢູ່ ບໍ່ໄດ້ເບິ່ງຫັ້ນນະ ມັນກະລາຄາຕ່າງອີກ. ໂດຍ ໂດຍ. ແຕ່ວ່າກະເຮັດ ແຕ່ວ່າລາຄາມັນກະຄືວ່າລະຕ່າງເນາະ. ໂດຍ ໂດຍ. ກໍຂໍເພີ່ມຫັ້ນແຫຼະ. ໂດຍ ໂດຍ. ກໍຄືຄວາມໝາຍຂອງອ້າຍແດງ ຫຼືວ່າອ້າຍຊ່າງເຮົາເນາະ ຖ້າແມ່ນມັນຂຶ້ນກັບໄລຍະທາງອີກ. ໂດຍ. ຖ້າແມ່ນຢູ່ໄກ ອາດເປັນລາຄາໜຶ່ງ. ແມ່ນ. ເພາະວ່າເຮົາກໍຕ້ອງທຽວໄປທຽວມາແດ່ນະ. ແມ່ນ. ມັນຢູ່ໄກ ເປັນລາຄາໜຶ່ງ. ແມ່ນ. ເນາະ ຈະເປັນປະມານນັ້ນເນາະ. ເອົ້າ ຖ້າສົມມຸດວ່າມີຄົນຢາກຕິດຕໍ່ຫາອ້າຍ ຢາກໃຫ້ອ້າຍໄປເຮັດເຮືອນ ອ້າຍມີເບີຕິດຕໍ່ ຫຼືວ່າມີທາງໃດແດ່ທີ່ສາມາດຕິດຕໍ່ຫາອ້າຍ? ອ້າຍເວົ້າເລີຍ ແລ້ວດຽວນ້ອງຊິຂຶ້ນໃຫ້. ກໍມີແຕ່ທາງເບີນີ້ແຫຼະເນາະ. ອ້າຍອ່ານເລີຍ ດຽວນ້ອງຊິຂຶ້ນໃຫ້ໜ້າຈໍ. ໂດຍ ຊິຂຶ້ນໜ້າຈໍ ໂດຍ ບາງເທື່ອວ່າມີ FC ທາງໃດຢາກຕິດຕໍ່ຫານະ. ໂດຍ ໂດຍ ໂດຍ. ຫຼືວ່າຕິດຕໍ່ທາງເຟສກໍໄດ້ ອ້າຍແດງ. ອ້າຍແດງເລີຍເນາະ. ໂດຍ. ໂດຍ. ກໍຄືອ້າຍແດງ ໂຕລາວ ໂຕໄທ. ໂດຍ ກໍຄືອ້າຍແດງນະ ພີ່ນ້ອງເດີ. ໂດຍ ບໍ່ຕູນຊິຂຶ້ນຊື່ເຟສອ້າຍແດງໃຫ້. ໂດຍ ໂດຍ ໂດຍ. ກໍຖືວ່າ ພີ່ນ້ອງເອີຍ ກໍຖືວ່າເປັນຊ່າງຜູ້ໜຶ່ງທີ່ແບບວ່າຍອມເສຍສະຫຼະ ພີ່ນ້ອງເອີຍ ຍອມເສຍສະຫຼະ. ຄັນຖາມວ່າຈ້າງສ່ຳນີ້ຫຼາຍບໍ່? ບໍ່ໄດ້ຫຼາຍເດ້ ເງິນສະໄໝນີ້ເນາະ. ແມ່ນ. ບໍ່ໄດ້ຫຼາຍ ແຕ່ວ່າດ້ວຍຄວາມວ່າຕັ້ງຊອຍ ພີ່ນ້ອງເອີຍ ຕັ້ງຊອຍກັນ ທັງໆທີ່ເພິ່ນກໍມີວຽກເພິ່ນເອງ ກໍຄືປູກມັນນັ້ນແຫຼະ ບໍ່ວ່າແຕ່ປູກມັນບໍ່ ເລື່ອຍໄມ້ເລື່ອຍຫຍັງນີ້ແຫຼະເນາະ. ເຈົ້າ. ເຮັດທຸລະກິດຢູ່ເຮືອນຫັ້ນນະ ແຕ່ວ່າເພິ່ນກໍເສຍສະຫຼະ ຍອມເສຍສະຫຼະມາເຮັດເຮືອນນ້ອງເດີມ ເພາະວ່າຕອນແລກທີມງານເຮົາຊອກຊ່າງບໍ່ໄດ້ຫັ້ນນະພີ່ນ້ອງ. ຊອກຕອນແລກນີ້ ມັນມີຊ່າງກຸ່ມໜຶ່ງວ່າ ເທົ່າໃດລະ 18 ຫຼື 14 ນັ້ນແຫຼະ. 18. 18 ລ້ານ. ໂດຍ. ທີມງານເຮົາກໍບໍ່ໂອເຄນະ ມັນຮູ້ສຶກວ່າບໍ່ໂອເຄ ເພາະວ່າບໍ່ມີເງິນຫັ້ນນະ. ກໍເລີຍທາງອ້າຍຊ່າງເຮົາກໍເລີຍແບບຕັ້ງໃຈວ່າຢາກມາຊ່ອຍນະ ກໍເລີຍສະເໜີແດ່ແລ້ວເນາະ ແບບມີຫາງສຽງນະ ທີມງານເຮົາກໍໄດ້ຍິນເນາະ ທີມງານເຮົາກໍ ອ້າຍນົງບໍ່ໄປລົມຕອນນັ້ນ ໄປລົມອ້າຍນົງ ຫຼືວ່າ ບໍ່ ຍັງບໍ່ທັນໄດ້ໄປລົມເດ້ ນ້ອງເດີມໄປຫາ. ໂອ້ ນ້ອງເດີມ. ໂອ້ ນ້ອງເດີມໄປຫາຢູ່ຖຽງ ແລ້ວ ຂ້ອຍເຫັນລາວຍ່າງມາ ລາວຍ່າງ ລາວຖາມ ອ້າຍແດງ ເຈົ້າຊິເຮັດບໍ່ເຮືອນໃຫ້ຂ້ອຍ ໃຫ້ນ້ອງ? ອ້າວ ເຂົາວ່າໃຊ່ວ່າເອົາຄົນອື່ນໄປເຮັດແລ້ວ ກໍໄດ້ຍິນວ່າຫາງສຽງເຂົາວ່າຄົນອື່ນຮັບແລ້ວ. ບໍ່ ລາວວ່າຕອນນີ້ຍັງບໍ່ທັນໄດ້ມີ ລາວວ່າ ເພາະວ່າເຂົາບໍ່ມີເງິນຊິຈ້າງ ລາວເອົາແພງ. ໂອ້ ແລ້ວຕົວເອງຍັງບໍ່ທັນໄດ້ຮູ້ສຶກອີ່ສັງນະ ຄິດວ່າຊິໄປອັນນັ້ນ ແບບວ່າທຳມະດານີ້ແຫຼະ. ໂອ້ ກໍເລີຍໄປຖາມນ້ອງເດີມວ່າ ຄັນຈັ່ງຊັ້ນກໍຊິເຮັດ ເຂົາວ່າ ຄັນວ່າເວົ້າລາຄາມັນຖືກກັນ ເຂົາວ່າ ເທົ່າໃດແທ້ເຂົາຊິໃຫ້? ຈັກແລ້ວ ສຸດທ້າຍກໍວ່າອັນນັ້ນ ເພິ່ນແລະຖາມອ້າຍນົງ ເພິ່ນວ່າ ອ້າຍນົງມາແລ້ວຖາມ ເພິ່ນ ມື້ອື່ນລະມາ ໄດ້ ຂໍມື້ອື່ນພໍ້ກັນເດີ ເພິ່ນວ່າ. ພໍດີມື້ອື່ນບ່າວນົງກໍມາ ກໍມາຖາມວ່າຊິເອົາເທົ່າໃດອ້າຍ? ເຂົາວ່າມັນກໍ ຄັນເວົ້າລວມແລ້ວ ຄັນວ່າເອົາກໍສ່ຳ 15 ນີ້. ຕອນແລກໄດ້ 15 ເນາະ. ແມ່ນ. 15 ເວົ້າໄປເວົ້າມາຕົກລົງກັນວ່າບໍ່ມີເງິນ ເອົາ 12 ກໍຢູ່ໂຕສ່ຳນັ້ນແຫຼະ. ເອົາ 12 ກໍເຮັດ. ກໍເລີຍໄປຢຸດທີ່ 12. ໂດຍ. ເນາະ. ມາເຮົາກໍຢາກເຮັດໃຫ້ເຫັນສີມືແດ່ເນາະ ເພາະວ່າເຮົາກໍບໍ່ເຄີຍເຮັດດອກແບບນີ້ນະ ກໍລົງຢາກເຮັດເບິ່ງວ່າ ແບບລັກສະນະຢາກໃຫ້ໝູ່ເຫັນວ່າ ໂດຍ ເຮົາເຮັດສ່ຳນີ້ມັນໂອເຄບໍ່ ຫຼືມີບ່ອນໃດທີ່ຢາກຕິຊົມກໍສາມາດຕິຊົມໄດ້. ໂດຍ. ເນາະ ຖ້າມັນໂອເຄກໍສະແດງວ່າເອີ້ນຫາໄດ້. ແມ່ນ. ເອີ້ນຫາໄດ້ ຫາໄດ້. ເນາະ ເນາະ ກໍຄືມີ ຄືຊິຄ້າຍໆ ຄືແບບຖາມຄວາມຮູ້ສຶກຂອງອ້າຍແດງທີ່ເພິ່ນຕັດສິນໃຈມາເຮັດວຽກ ທັງໆທີ່ຕົວເອງກໍມີວຽກ ກໍຄືມັນກໍມີຫຼາຍຢ່າງຫັ້ນແຫຼະ ເພິ່ນກໍຕັ້ງຊອຍ ຕັ້ງຊອຍເນາະ ເພາະວ່າເຮົາກໍ ທີມງານເຮົາກໍຫາຊ່າງອື່ນມາເຮັດກໍລາຄາຢາກສູງ ແລ້ວອ້າຍແດງມາສະເໜີລາຄາເທົ່ານີ້ ໂດຍທາງທີມງານເຮົາບໍ່ມີເດີສ່ຳນັ້ນ ກໍເລີຍມາຈົບທີ່ 12 ລ້ານ ແຕ່ວ່າເງິນທີ່ໄດ້ຈ້າງໃຫ້ອ້າຍຊ່າງເຮົາກໍມີ 12 ລ້ານ ກໍມີຢູ່ສາມງວດ ງວດທີໜຶ່ງໃຫ້ແລ້ວ ງວດທີສອງໃຫ້ແລ້ວ ຍັງອີກງວດທີສາມ ກໍຄືຕາມກຳນົດເພິ່ນ ແມ່ນວ່າຮຽບຮ້ອຍ ອັນນີ້ກໍຮຽບຮ້ອຍແລ້ວເນາະ ແຕ່ວ່າກໍຍັງບໍ່ທັນມີເທື່ອ ເພິ່ນເຫັນຢູ່ດອກ ເພິ່ນຫາກເຫັນຢູ່ດອກວ່າ ເຮືອນແລ້ວຫຼືຍັງຫັ້ນນະ ເພາະວ່າເພິ່ນກໍຜູ້ໃຫຍ່ ເປັນຜູ້ໃຫຍ່ທີ່ແບບເວົ້າຕາມສັດຈະນະ ແມ່ນ ຄືເວົ້າຄຳໃດແມ່ນຄຳນັ້ນເລີຍນະ ບໍ່ປ່ຽນຄຳ ຄືເວົ້າຄຳໃດແມ່ນຄຳນັ້ນ ຖ້າໃຫ້ຄືໃຫ້ ຖ້າບໍ່ໃຫ້ຄືບໍ່ໃຫ້ ແນວນັ້ນ ເພິ່ນນະ ບ່າວຕູນກໍພໍຮູ້ຈັກຢູ່ນະ ທາງນິໄສເພິ່ນ ອັດທະຍາໄສດີ ແມ່ນ ລົມກັບເພິ່ນໃນເວລາລົມນີ້ຍາວເດ້ ແມ່ນ ລົມຍາວເລີຍ ລະເວົ້າກັບເຮົາ ບໍ່ຈັກ ບໍ່ຈັກຊິບັນຍາຍແລ້ວເນາະ. ແມ່ນ ເຮົາຈະແບບບໍ່ມີແນວເວົ້າ ເຮົາ ເພິ່ນຕັ້ງໃຈໃຫ້ແລ້ວ ເຮົາກະ ແມ່ນ ທາງຊ່າງນີ້ກໍຕັ້ງໃຈເຮັດ ໂດຍ ທາງພວກນ້ອງກໍຕັ້ງໃຈຊ່ອຍ ເຂົາວ່າຈັ່ງຊັ້ນ ຕັ້ງໃຈເປັນສະພານບຸນ ເຮົາກໍຈັກຊິວ່າເນາະ ລາວກໍສ່ຳເທວະດາຜູ້ໜຶ່ງແຫຼະ. ແມ່ນໆ ໆໆໆ ອີຫຍັງກໍລາວເບິ່ງ ລາວຊ່ອຍ ລາວບອກແນະນຳໃຫ້ ໂຕໃດມັນດີ ໂຕໃດບໍ່ດີ ລາວກໍແນະນຳໃຫ້ໝົດຊຸຢ່າງ. ແລ້ວກໍກະວ່າຖືວ່າເປັນບຸນຂອງນ້ອງດື່ມທີ່ລາວເມດຕາສົງສານ ແລະກໍຊ່ອຍເນາະ. ແມ່ນໆ ຂອງນ້ອງດື່ມລາວກໍມີບຸນ ຖືວ່າລາວສ້າງນຳກັນກໍດີແຫຼະ. ໂດຍ ແມ່ນໆໆ ໂດຍ ເອົ້າ ແນວນັ້ນແຫຼະ ນ້ອງລົບກວນອ້າຍຫຼາຍເຕີບແລ້ວ ຫຼາຍເວລາເຕີບແລ້ວ. ບໍ່ເປັນຫຍັງ ແຕ່ວ່ານ້ອງຊິຂຶ້ນເຟສອ້າຍໃຫ້ ບາງເທື່ອວ່າມີ FC ທາງບ້ານເຮົານັ້ນແຫຼະ ເພິ່ນເຫັນ ເພິ່ນຢາກ ເພິ່ນສົນໃຈຊະ ເພິ່ນສົນໃຈອ່າງແບບນີ້ລະ ເພິ່ນຕິດຕໍ່ຫາ ແລ້ວກໍຢາກຂໍ FC ຖ້າໃຜແບບວ່າຢາກເຮັດເຮືອນ ຄ້າຍໆຄືບ່າວຕູນຫາງານວ່າຊັ້ນຊະ ຫາງານອ້າຍແດງ ຖ້າຜູ້ໃດຢາກເຮັດເຮືອນເນາະ ເຮັດເຮືອນແບບວ່າບໍ່ທວງບໍ່ທັນ ຊິເຮັດເອງ ຫຼືຊ່າງອື່ນມາບໍ່ທັນ ກໍສາມາດຕິດຕໍ່ຫາທາງອ້າຍແດງເຮົາເດີເນາະ. ດຽວບ່າວຕູນຊິຂຶ້ນເຟສໃຫ້ ກໍຊິຂຶ້ນເບີຕິດຕໍ່ໃຫ້ ເຟສຊ່າງງ່າຍໆເນາະ. ແມ່ນ ເບີກໍໄດ້ເດີ ຊິເອົາເບີນີ້ກໍໄດ້ ເດີ ດຽວບ່າວຕູນຊິອ່ານເບີໃຫ້ ແລ້ວບ່າວຕູນຊິຂຶ້ນໜ້າຈໍຂອງບ່າວຕູນໃຫ້ເດີ. ທາງເບີໂທຂອງອ້າຍແດງກໍຄື 020 952 79707 ເນາະ ທາງເບີໂທນີ້ເນາະ. ໂດຍ ທາງເບີໂທກໍຄືຊິອ່ານອີກຄັ້ງເດີ 952 79707 ເນາະ ທາງເບີຕິດຕໍ່ຂອງອ້າຍແດງ ແລ້ວກໍບ່າວຕູນຈະຂຶ້ນເຟສເລີຍ ເຟສອ້າຍແດງຊື່ວ່າອ້າຍແດງເນາະ. ໂດຍ ເປັນພາສາໄທ ດຽວບ່າວຕູນຊິຂຶ້ນໃຫ້ ແລ້ວກໍເປັນຊ່າງນ້ຳດີຜູ້ໜຶ່ງພີ່ນ້ອງເອີຍ. ຖ້າຜູ້ໃດມີແຜນຢາກເຮັດເຮືອນເຮັດຊານ ແບບວ່າເຮັດ ຫາພີ່ນ້ອງບໍ່ທັນ ເຮັດເອງບໍ່ທັນ ຫາຊ່າງອື່ນບໍ່ທັນ ກໍສາມາດມາຫາອ້າຍຊ່າງເຮົາໄດ້ເນາະ. ລາຄາສາມາດລົມກັນໄດ້ ລາຄາ. ໂດຍ ໂດຍ ແມ່ນ ລາຄາມັນສາມາດລົມກັນໄດ້ ມັນຂຶ້ນກັບຂະໜາດເຮືອນ ຫຼືຂຶ້ນກັບໄລຍະທາງ. ແມ່ນ ເນາະ ກໍລົມກັນໄດ້ ລາຄານີ້ກໍບ່າວຕູນເຊື່ອວ່າອ້າຍແດງຮ້ອງລາຄາບໍ່ໄດ້ແພງ ເພາະວ່າບ່າວຕູນເຫັນແລ້ວ ລາຄາເຮືອນນີ້ມັນບໍ່ໄດ້ແພງປານນັ້ນເນາະ. ຖ້າວ່າຫຼັງຕໍ່ໄປ ຖ້າມີຫຼັງຕໍ່ໄປກໍບໍ່ໄດ້ແພງຄືກັນເນາະ. ກໍແຕ່ວ່າມັນຂຶ້ນກັບໄລຍະທາງ ຕົວຢ່າງວ່າແຕ່ນີ້ ແຕ່ນີ້ໄປເຮັດຢູ່ພຸ້ນ ອີກລາຄາໜຶ່ງ ແຕ່ວ່າກໍບໍ່ໄດ້ຮ້າຍເກີນໄປ. ແມ່ນ ໂດຍ ເອົາ ຂອບໃຈຫຼາຍໆເດີ ທີ່ ໂດຍ ຂອບ ໂດຍ ທີ່ນອກນະ. ໂດຍ ໂດຍ ຫຼາຍໆ ໂດຍ ໂດຍ ແຕ່ວ່າອ້າຍເຮັດວຽກຂອງອ້າຍເລີຍ. ຈ້າ ຈ້າ. ຫຼັງຈາກທີ່ເວົ້າກັບອ້າຍແດງຮຽບຮ້ອຍ ກໍມາເບິ່ງອັບເດດເບິ່ງທາງນີ້ເນາະ ຕາກ້ອງມາ. ພີ່ນ້ອງເອີຍ ເບິ່ງຕາກ້ອງເຫັນ ທາງທີມງານເຮົາກໍມາອັບເດດເລື້ອຍໆແລ້ວພີ່ນ້ອງເນາະ. ຕາມຫຼັງ ໂອເຄ ສຳລັບສີປະຕູນີ້ ທາງອ້າຍແດງວ່າຍັງຊິລົງສີອີກ ເພາະວ່າສີນີ້ມັນຍັງບໍ່ໄດ້ ບໍ່ໄດ້ຍິນ ເພາະວ່າສີນີ້ມັນບໍ່ຢາກໂອເຄປານໃດເນາະ. ເນາະ ຖ່າຍນຳ ໂຕນີ້ນີ້ ໃຜເປັນຄົນຊື້ໂຕນີ້? ໄອ້ລີບໍ່? ຍັງແຕ່ເຊັດ ອັນນີ້ເຊັດຮຽບຮ້ອຍແລ້ວເນາະ ເຮືອນນ້ອງເດີມກໍຄືເກົ່າ ຊິອັບເດດຢູ່ເທິງກໍຄືເກົ່າ ພີ່ນ້ອງເອີຍ ກໍສ່ຳທີ່ອັບເດດມື້ວານນີ້ ມີແຕ່ວ່າຄວາມຄືບໜ້າມື້ນີ້ກໍມີແຕ່ຄັນໄດ ໂອເຄ ຮຽບຮ້ອຍແລ້ວ ຄັນໄດເປັນທີ່ສຳເລັດຮຽບຮ້ອຍແລ້ວ ຄັນໄດ ຍັງແຕ່ ຄືຕອນນີ້ຍັງແຕ່ງົບເນາະ ງົບກໍຍັງແຕ່ງົບສີທານີ້ແຫຼະ ແລ້ວກະຖ້າມີແຜນວ່າຊິເທພື້ນ ກໍຍັງງົບພື້ນ ແລ້ວກະຖ້າມີແຜນເຮັດເຮືອນຄົວກັບຫ້ອງນ້ຳ ກໍຍັງແຕ່ງົບກັບເຮືອນຄົວຫ້ອງນ້ຳ ລວມແລ້ວງົບສີ ໜຶ່ງງົບສີ ຫຼັກໆເລີຍຄືງົບສີ ພີ່ນ້ອງເອີຍ ຕ້ອງມີສີນະ. ງົບຫ້ອງນ້ຳນີ້ ຖ້າບໍ່ມີແຜນຕໍ່ໄປກໍຄື ກໍຈະບໍ່ໄດ້ເອົາງົບຫ້ອງນ້ຳ. ຖ້າມີແຜນເພິ່ນວ່າເຮັດຫ້ອງນ້ຳ ກໍຖືວ່າຍັງງົບຫ້ອງນ້ຳ ແລ້ວກໍງົບເຮືອນຄົວຕອນນີ້ເນາະ ສຳລັບເຮືອນນ້ອງເດີມ. ໂອເຄ ສຳລັບຄລິບນີ້ກໍບ່າວຕູນຊິຂໍຈົບຢູ່ບ່ອນນີ້ເລີຍເດີເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປພີ່ນ້ອງເນາະ ບາຍບາຍເນາະ.